ພິທີເປີດປະຊາສຳພັນຍ່ອຍຂອງໂຄງການສ້າງຄວາມເຂັ້ມແຂງວຽກງານຂຶ້ນທະບຽນອອກໃບຕາດິນຢ່າງເປັນລະບົບທີ່ບ້ານສະຫຼອງໄຊ. ພິທີໄດ້ຈັດຂຶ້ນໃນວັນທີ 6 ພະຈິກ 2025 ທີ່ຫ້ອງການບ້ານສະຫຼອງໄຊ ເມືອງຂວາ ແຂວງຜົ້ງສາລີ ໂດຍການເຂົ້າຮ່ວມເປັນປະທານຂອງທ່ານ ຄຳໄລ ພົມສະຫວັນ ຫົວໜ້າຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງ. ມີທ່ານນາງ ດາວວອນ ໄຊຍະຈິດ ນາຍບ້ານບ້ານສະຫຼອງໄຊ, ມີບັນດາຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ບາງມາດຕາຂອງກົດໝາຍວ່າດ້ວຍທີ່ດິນສະບັບປັບປຸງ, ກົດໝາຍວ່າດ້ວຍປ່າໄມ້ ແລະ ຜ່ານນິຕິກຳທີ່ກ່ຽວຂ້ອງຂອງຂະແໜງການທີ່ກ່ຽວຂ້ອງຂັ້ນເມືອງ ແລະ ອຳນາດການປົກຄອງບ້ານ. ພໍ່ແມ່ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈໃນການຂຶ້ນທະບຽນອອກໃບຕາດິນ ຕາມເງື່ອນໄຂ ແລະ ລະບຽບຂອງໂຄງການຜູ້ໃຫ້ທຶນ. ຕະຫຼອດໄລຍະເວລາທີ່ຜ່ານມາ, ລັດຖະບານຍາມໃດກໍໄດ້ເອົາໃຈໃສ່ມີນະໂຍບາຍຕໍ່ການຄຸ້ມຄອງທີ່ດິນ, ໂດຍສະເພາະແມ່ນວຽກງານອອກໃບຕາດິນ. ຕໍ່ກັບບັນຫາດັ່ງກ່າວ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຊອກຫາແຫຼ່ງທຶນສະເໜີຫາບັນດາຄູ່ຮ່ວມພັດທະນາປົກປັກຮັກສາປະເທດຊາດ, ໂດຍການຍົກສູງການຄຸ້ມຄອງ ແລະ ນຳໃຊ້ທີ່ດິນໃນໄລຍະໃໝ່, ຈຶ່ງໄດ້ສະເໜີທຶນຈາກທະນາຄານໂລກ ເພື່ອສະໜອງທຶນໃຫ້ແກ່ໂຄງການສ້າງຄວາມເຂັ້ມແຂງໃນການຂຶ້ນທະບຽນອອກໃບຕາດິນຢ່າງເປັນລະບົບ. ຈຸດປະສົງຂອງການປະຊາສຳພັນ ເພື່ອເຮັດໃຫ້ຜູ້ຄອບຄອງ ແລະ ນຳໃຊ້ທີ່ດິນ ໄດ້ຮັບຮູ້ ແລະ ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ຄຳສັ່ງຄຳແນະນຳຂອງຂັ້ນເທິງ ຕໍ່ວຽກງານຂຶ້ນທະບຽນອອກໃບຕາດິນ, ເພື່ອໃຫ້ຜູ້ຄອບຄອງ ແລະ ນຳໃຊ້ທີ່ດິນເຂົ້າໃຈເຖິງຂັ້ນຕອນ ແລະ ວິທີການສຳຫຼວດ, ວັດແທກ, ການສອບຖາມສິດ ເພື່ອຂຶ້ນທະບຽນອອກໃບຕາດິນ, ເພື່ອໃຫ້ການດຳເນີນການຂຶ້ນທະບຽນອອກໃບຕາດິນໄປຕາມການກຳນົດໃນລະບຽບການ, ວິທີການ ແລະ ຂັ້ນຕອນມີຄວາມສະດວກ, ວ່ອງໄວ ແລະ ສຳເລັດຜົນຕາມແຜນການທີ່ວາງໄວ້. ການຂຶ້ນທະບຽນອອກໃບຕາດິນແມ່ນເພື່ອຢັ້ງຢືນສິດນຳໃຊ້ທີ່ດິນປະເພດຕ່າງໆ ຢ່າງຖືກຕ້ອງຕາມກົດໝາຍໃຫ້ແກ່ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງ ເພື່ອອຳນວຍຄວາມສະດວກແກ່ການຄຸ້ມຄອງ ແລະ ປົກປັກຮັກສາທີ່ດິນຢ່າງເປັນເອກະພາບໃນຂອບເຂດທົ່ວປະເທດ, ເພື່ອຢັ້ງຢືນສິດນຳໃຊ້ທີ່ດິນໃຫ້ແກ່ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງຕ່າງໆ ແລະ ຕອບສະໜອງນະໂຍບາຍຫັນດິນເປັນທຶນ, ເພື່ອເຮັດໃຫ້ຜູ້ໄດ້ຮັບສິດນຳໃຊ້ທີ່ດິນໄດ້ມີການຄຸ້ມຄອງ ແລະ ພັດທະນາທີ່ດິນຂອງຕົນຕາມຈຸດປະສົງ ແລະ ນຳໃຊ້ເຂົ້າໃນເປົ້າໝາຍທຳການຜະລິດ ຫຼື ເປົ້າໝາຍໃດໜຶ່ງທີ່ແນ່ນອນ, ເພື່ອປະກອບສ່ວນເຂົ້າໃນແຜນນະໂຍບາຍຂອງລັດຖະບານໃນການລົບລ້າງຄວາມທຸກຍາກຂອງປະຊາຊົນ, ເພື່ອກະຕຸກຊຸກຍູ້ຜູ້ໄດ້ຮັບສິດນຳໃຊ້ທີ່ດິນໄດ້ປະກອບສ່ວນເສຍພັນທະໃຫ້ລັດຢ່າງຄົບຖ້ວນ ແລະ ຖືກຕ້ອງຕາມກົດໝາຍ ແລະ ລະບຽບການ, ເພື່ອບັນລຸເປົ້າໝາຍໃນການຂຶ້ນທະບຽນອອກໃບຕາດິນໃຫ້ສຳເລັດພາຍໃນປີ 2025 ໃຫ້ຜູ້ຄອບຄອງ ແລະ ນຳໃຊ້ທີ່ດິນຢູ່ໃນຂອບເຂດທົ່ວປະເທດ.